ສະບາຍດີທຸກຄົນ, ມື້ນີ້ກະພົບກັບ The Talk Podcast ເຮົາກັບ EP ທີ 10 ເນາະ. ກະເພື່ອທີ່ຈະໄດ້ເຮັດ EP 10 ນີ້ກະບໍ່ແມ່ນຂອງງ່າຍ ເພາະວ່າເຮົາເອງກະບໍ່ຄ່ອຍຈະມີເວລາປານໃດໃນຊ່ວງນີ້ເນາະ ເພາະວ່າຟ້າລົງຝົນຕົກເນາະ ກໍເລີຍເຮັດໃຫ້ເຮົາບໍ່ຄ່ອຍຈະມີເວລາຫັ້ນນະ. ມື້ນີ້ເຮົາຈະມາເວົ້າເຖິງ 15 ບົດຮຽນທີ່ວ່າໄດ້ຈາກໜັງສືທີ່ມີຊື່ວ່າ ລວຍກ່ອນອາຍຸ 40 ພ້ອມຄວາມໝາຍ ແລະ ຕົວຢ່າງປະກອບ ເພື່ອໃຫ້ທຸກຄົນໄດ້ເຂົ້າໃຈງ່າຍ ແລະ ກະໄດ້ເຂົ້າໃຈເຖິງລາຍລະອຽດຂອງໜັງສືເນາະ ວ່າແຕ່ລະຂໍ້ ຫຼືວ່າເນື້ອຫາໂດຍລວມຂອງໜັງສືຫັ້ນ ແລະ ມີບົດສະຫຼຸບເວົ້າເຖິງຫຍັງເນາະ ເພື່ອວ່າໃຜຫຼາຍໆຄົນທີ່ບໍ່ມີເວລາຈະໄດ້ອ່ານ ກະມາຮັບຟັງທາງພອດແຄສເຮົາເນາະ. ເພື່ອບໍ່ເປັນການເສຍເວລາ, ດຽວເຮົາຈະມາເລີ່ມຕົ້ນກັນທີ່ຂໍ້ທີ 1 ກັນເລີຍ. ຂໍ້ທີ 1 ເວົ້າເຖິງ ນຳລາຍໄດ້ໃນປັດຈຸບັນຂອງເຈົ້າຈຳນວນ 5% ໄປຊື້ປະກັນໄພຕ່າງໆເນາະ, ຊຶ່ງບໍ່ຈຳເປັນຕ້ອງປະກັນຟຸມເຟືອຍ, ເອົາສະເພາະທີ່ວ່າຈຳເປັນ. ຕົວຢ່າງເຊັ່ນ ປະກັນສຸຂະພາບໂລກຮ້າຍແຮງ, ປະກັນຊີວິດ ຫຼືວ່າປະກັນຊັບສິນທີ່ສຳຄັນ, ຕົວຢ່າງ ບ້ານເຮືອນ ຫຼືວ່າຄອນໂດ. ບົດຮຽນນີ້ເນັ້ນຢ້ຳໃຫ້ເຖິງຄວາມສຳຄັນຂອງການບໍລິຫານຄວາມສ່ຽງທາງດ້ານການເງິນຕັ້ງແຕ່ເນີນໆ ໂດຍການຈັດລະບຽບການເງິນສ່ວນໜຶ່ງຂອງລາຍໄດ້ໄປລົງທຶນໃນປະກັນໄພທີ່ຈຳເປັນ, ບໍ່ວ່າຈະເປັນປະກັນເພື່ອຄວາມຫຼູຫຼາຟຸມເຟືອຍ, ແຕ່ເປັນການປ້ອງກັນຄວາມສ່ຽງທາງດ້ານການເງິນທີ່ອາດຈະເກີດຂຶ້ນໃນເຫດການທີ່ບໍ່ຄາດຝັນ, ຊຶ່ງຈະຊ່ວຍປົກປ້ອງຄວາມມັ່ງຄັ່ງ ແລະ ແຜນການເງິນທາງດ້ານການເງິນໃນໄລຍະຍາວ. ຍົກຕົວຢ່າງເຊັ່ນ ປະກັນສຸຂະພາບໂລກຮ້າຍແຮງເນາະ. ຖ້າເຈົ້າຕ້ອງເຂົ້າຮັບການຮັກສາໃນໂຮງໝໍ, ໂຮງພະຍາບານຈາກໂລກຮ້າຍແຮງ, ຄ່າໃຊ້ຈ່າຍອາດຈະສູງເນາະ, ຈົນເຮັດໃຫ້ເງິນເກັບນັ້ນໝົດໄປ. ການມີປະກັນສຸຂະພາບທີ່ຄວບຄຸມໂລກຮ້າຍແຮງ ຈະຊ່ວຍແບ່ງເບົາພາລະບ່ອນນີ້ໄດ້. ຖ້າວ່າປະກັນຊີວິດ ເພື່ອເປັນຫຼັກປະກັນໃຫ້ແກ່ຄອບຄົວ ຖ້າຫາກວ່າເກີດເຫດບໍ່ຄາດຝັນກັບຜູ້ທີ່ມີລາຍໄດ້ຫຼັກ. ປະກັນຊີວິດຈະຊ່ວຍໃຫ້ຄອບຄົວຍັງຄົງມີເງິນໃຊ້ຈ່າຍ ແລະ ດຳເນີນຊີວິດຕໍ່ໄປໄດ້. ປະກັນໄພຊັບສິນ ຕົວຢ່າງເຊັ່ນ ບ້ານ ຫຼືວ່າຄອນໂດ. ຖ້າຫາກວ່າເກີດເຫດການທີ່ບໍ່ຄາດຝັນກັບຊັບສິນສຳຄັນ ຕົວຢ່າງເຊັ່ນ ໄຟໄໝ້, ນ້ຳຖ້ວມ, ປະກັນຊັບສິນຈະຊ່ວຍໃຫ້ເຈົ້າສາມາດສ້ອມແຊມ ຫຼືວ່າສ້າງໃໝ່ໄດ້ ໂດຍບໍ່ຕ້ອງນຳເງິນເກັບທັງໝົດມາໃຊ້. ຂໍ້ 2 ແມ້ແຕ່ຄົນທີ່ປະສົບຄວາມສຳເລັດຫຼາຍ ກໍລ້ວນມີຂໍ້ຜິດພາດເຊັ່ນດຽວກັນ. ບໍ່ມີໃຜທີ່ວ່າຈະສົມບູນແບບໄປໝົດທຸກຢ່າງນະ. ບົດຮຽນນີ້ສອນໃຫ້ເຮົາຍອມຮັບຄວາມເປັນຈິງວ່າຄວາມຜິດພາດເປັນສ່ວນໜຶ່ງຂອງຂະບວນການຂອງການຮຽນຮູ້ ແລະ ພັດທະນາ. ບໍ່ວ່າໃຜຈະເກັ່ງ ຫຼືວ່າປະສົບຄວາມສຳເລັດສ່ຳໃດ, ກໍຍ່ອມມີຊ່ອງວ່າງ ຫຼືວ່າຊ່ວງເວລາທີ່ກະທຳຜິດພາດໄດ້. ບໍ່ມີໃຜທີ່ຈະສົມບູນແບບໄປໝົດທຸກຢ່າງ. ການຍອມຮັບກັບຂໍ້ຜິດພາດຈະຊ່ວຍໃຫ້ເຮົາຫັ້ນກ້າວຂ້າມຄວາມລົ້ມເຫຼວ ແລະ ຮຽນຮູ້ທີ່ຈະປັບປຸງຕົວເອງ. ຍົກຕົວຢ່າງເຊັ່ນ ມະຫາເສດຖີ ຫຼືວ່ານັກລົງທຶນຊື່ດັງລະດັບໂລກຫຼາຍຄົນ, ບໍ່ວ່າຈະເປັນ ວໍເຣັນ ບັບເຟັດ ກໍເຄີຍມີການລົງທຶນທີ່ວ່າຜິດພາດ ຫຼືວ່າບໍລິສັດໃຫຍ່ໆ ຕົວຢ່າງເຊັ່ນ Apple ກໍເຄີຍອອກຜະລິດຕະພັນທີ່ບໍ່ປະສົບຄວາມສຳເລັດໃນຕະຫຼາດ, ແຕ່ພວກເຂົາກໍຍັງທີ່ຈະຮຽນຮູ້ຈາກສິ່ງເຫຼົ່ານັ້ນ ແລະ ກ້າວເດີນຕໍ່ໄປ. ຂໍ້ທີ 3 ຄວາມຕາຍຄືສ່ວນໜຶ່ງຂອງຊີວິດ. ການພະຍາຍາມໃຊ້ຊີວິດໃນທຸກໆວັນໃຫ້ຄືກັບເປັນວັນສຸດທ້າຍ ຈຶ່ງເປັນສິ່ງທີ່ສຳຄັນ. ຄວາມໝາຍຄື ການຕອກຢ້ຳແນວຄິດຂອງການໃຊ້ຊີວິດຢ່າງມີສະຕິ ແລະ ຄຸນຄ່າ. ການຕະໜັກວ່າຊີວິດນັ້ນມັນບໍ່ແນ່ນອນ ຈະກະຕຸ້ນໃຫ້ເຮົາຫັ້ນໃຊ້ເວລາ ແລະ ໂອກາດໃນແຕ່ລະວັນໄດ້ຢ່າງເຕັມທີ່. ເຮັດໃນສິ່ງທີ່ສຳຄັນ, ມີຄວາມໝາຍ ແລະ ບໍ່ຜັດວັນປະກັນພຸ່ງ, ເພາະເຮົາຈະບໍ່ມີທາງຮູ້ເລີຍວ່າ ມື້ອື່ນນີ້ຈະມາເຖິງຫຼືບໍ່. ຕົວຢ່າງ, ຖ້າເຈົ້າມີເປົ້າໝາຍທີ່ຢາກຈະເຮັດມາຕັ້ງແຕ່ດົນນານ, ຕົວຢ່າງເຊັ່ນ ການເລີ່ມຕົ້ນທຸລະກິດເລັກໆນ້ອຍໆ, ການໃຊ້ເວລາຢູ່ກັບຄອບຄົວໃຫ້ຫຼາຍຂຶ້ນ ຫຼືວ່າການຮຽນຮູ້ທັກສະໃໝ່ໆ, ການໃຊ້ຊີວິດຄືກັບບໍ່ມີມື້ອື່ນ ຫຼືວ່າວັນພຸ່ງນີ້ ຈະເຮັດໃຫ້ເຈົ້ານັ້ນລົງມືກະທຳສິ່ງເຫຼົ່ານີ້ໃນທັນທີ, ບໍ່ລໍຖ້າຈົນກວ່າຈະພ້ອມ. ຂໍ້ທີສີ່ ຖ້າຫາກວ່າບໍ່ມີຄວາມສະໝ່ຳສະເໝີ, ມັນຈະພາເຈົ້າໄປສູ່ຄວາມລົ້ມເຫຼວໃນທີ່ສຸດ. ຄວາມໝາຍບົດນີ້ເນັ້ນຢ້ຳເຖິງພະລັງຂອງຄວາມສະໝ່ຳສະເໝີ ຫຼືວ່າວິໄນ. ບໍ່ວ່າຈະເປັນການອອມເງິນ, ການຮຽນຮູ້, ການເຮັດວຽກ ຫຼືວ່າການອອກກຳລັງກາຍ, ການເຮັດສິ່ງເລັກໆນ້ອຍໆເຫຼົ່ານີ້ຢ່າງຕໍ່ເນື່ອງ ແລະ ສະໝ່ຳສະເໝີ ຍ່ອມຈະນຳໄປສູ່ຜົນລັບທີ່ວ່າຍິ່ງໃຫຍ່ໃນໄລຍະຍາວ, ດີກວ່າການທຸ່ມເທເຮັດຫຼາຍໆ ພຽງແຕ່ຄັ້ງດຽວແລ້ວຢຸດໄປ. ຕົວຢ່າງເຊັ່ນ ການອອມເງິນ, ການອອມເງິນມື້ລະ 100 ບາດ ຫຼືວ່າ 25,000 ຫຼື 50,000 ຢ່າງສະໝ່ຳສະເໝີເປັນເວລາ 1 ປີ ກໍຈະໄດ້ເງິນເກັບຫຼາຍກວ່າການອອມ 10,000 ບາດ ພຽງແຕ່ຄັ້ງດຽວແລ້ວຢຸດໄປ. ການຮຽນຮູ້ທັກສະໃໝ່ໆ ຄືການຝຶກພາສາອັງກິດວັນລະ 30 ນາທີໃນທຸກໆວັນ ຍ່ອມຈະເຮັດໃຫ້ເຈົ້ານັ້ນເກັ່ງຂຶ້ນຫຼາຍກວ່າການທີ່ຮຽນມື້ລະ 3 ຊົ່ວໂມງ ພຽງສັບດາລະຄັ້ງ ຫຼືວ່າອາທິດລະຄັ້ງ. ຂໍ້ທີຫ້າ ຮຽນຮູ້ທີ່ຈະເພິ່ງພາຜູ້ອື່ນ. ຮຽນອ່ານຄົນໃຫ້ຫຼາຍ. ພະຍາຍາມຫາຈຸດແຂງຈຸດອ່ອນ, ຕິດຕໍ່ສື່ສານກັບຜູ້ຄົນໃຫ້ຫຼາຍຂຶ້ນ, ຈະຊ່ວຍເພີ່ມໂອກາດໃນການສ້າງຄວາມລ່ຳລວຍໃຫ້ກັບໂຕເຈົ້າ. ຄວາມໝາຍບົດຮຽນນີ້ຊີ້ເຫັນເຖິງຄວາມສຳຄັນຂອງທັກສະທາງດ້ານສັງຄົມ ແລະ ເຄືອຂ່າຍ. ການປະສົບຄວາມສຳເລັດ ບໍ່ວ່າຈະໄດ້ມາຈາກການເຮັດວຽກຄົນດຽວ, ຂໍອະໄພ, ການປະສົບຄວາມສຳເລັດບໍ່ໄດ້ມາຈາກການເຮັດວຽກພຽງຄົນດຽວສະເໝີໄປ. ການຮູ້ຈັກສ້າງຄວາມສຳພັນທີ່ດີ, ການເຂົ້າໃຈຜູ້ຄົນ ຫຼືວ່າອ່ານຄົນອອກຫັ້ນ, ການຮູ້ຈຸດແຂງຈຸດອ່ອນຂອງຜູ້ອື່ນ ແລະ ການສື່ສານຢ່າງມີປະສິດທິພາບ ຈະເປີດປະຕູສູ່ໂອກາດໃໝ່ໆທາງທຸລະກິດ, ການລົງທຶນ ຫຼື ການຮຽນຮູ້, ເຊິ່ງເປັນປັດໄຈສຳຄັນໃນການສ້າງຄວາມລ່ຳລວຍ. ຕົວຢ່າງ, ເຈົ້າອາດມີຄວາມສາມາດໃນການພັດທະນາຜະລິດຕະພັນ, ແຕ່ຂາດຄວາມຮູ້ດ້ານການຕະຫຼາດ. ການຫາພັນທະມິດທີ່ມີຈຸດແຂງດ້ານການຕະຫຼາດມາຮ່ວມທີມ ຫຼື ປຶກສາຜູ້ຊ່ຽວຊານທາງດ້ານນີ້ ຈະຊ່ວຍໃຫ້ທຸລະກິດຂອງເຈົ້ານັ້ນເຕີບໂຕໄດ້ໄວ. ການເຂົ້າຮ່ວມງານສຳມະນາ, ສ້າງຄອນເນັກຊັນກັບຜູ້ຄົນໃນວົງການດຽວກັນ ຈະຊ່ວຍໃຫ້ເຈົ້ານັ້ນໄດ້ຮັບຂໍ້ມູນເຊີງເລິກ, ໂອກາດໃນການລົງທຶນ ຫຼື ຄຳແນະນຳຈາກຜູ້ທີ່ມີປະສົບການກໍຈະໄດ້ຮັບໃນຄາວດຽວກັນ. ຂໍ້ທີຫົກ, ຈື່ໄວ້ສະເໝີວ່າພາບລັກມີຄວາມສຳຄັນຫຼາຍກວ່າລັກສະນະທີ່ວ່າແທ້ຈິງຂອງເຮົາ. ຜູ້ຄົນເລືອກທີ່ຈະເບິ່ງເຫັນສິ່ງທີ່ພວກເຂົາຕ້ອງການ ແລະ ຄາດຫວັງທີ່ຈະເຫັນ ແລະ ເພື່ອທີ່ຈະສ້າງພາບລັກນັ້ນ, ເຮົາຄວນລົງທຶນກັບ ມັນໂດຍການໃຊ້ຄວາມພະຍາຍາມແບບດຽວກັນກັບທີ່ເຮົາລົງທຶນໃນເລື່ອງສຳຄັນເລື່ອງອື່ນໆ. ບົດຮຽນນີ້ກ່າວເຖິງເລື່ອງການສ້າງແບຣນສ່ວນບຸກຄົນ Professional Branding ຫຼື ການຈັດການການຮັບຮູ້. ຜູ້ຄົນມັກຕັດສິນເຮົາຈາກສິ່ງທີ່ພວກເຂົາເຫັນ ແລະ ຮັບຮູ້ ຫຼາຍກວ່າສິ່ງທີ່ເຮົາເປັນ. ດັ່ງນັ້ນ, ການນຳສະເໜີພາບລັກທີ່ໜ້າເຊື່ອຖື, ເປັນມືອາຊີບ ຫຼື ເປັນໄປໄດ້ໃນທາງທິດທາງທີ່ວ່າເຮົາຕ້ອງການໃຫ້ຜູ້ອື່ນເບິ່ງເຫັນ, ຈຶ່ງມີຄວາມສຳຄັນ ແລະ ຄວນທີ່ຈະລົງທຶນທັງເວລາ ແລະ ຄວາມພະຍາຍາມໃນການສ້າງສັນມັນ. ຕົວຢ່າງ, ໃນການສະໝັກວຽກສະໝັກງານ, ການແຕ່ງກາຍທີ່ເໝາະສົມ, ການເວົ້າຈາທີ່ສຸພາບ ແລະ ການຕຽມຕົວມາເປັນຢ່າງດີ ຈະສ້າງພາບລັກຂອງຜູ້ສະໝັກທີ່ມີຄວາມພ້ອມ ແລະ ໜ້າເຊື່ອຖື. ແມ່ນວ່າຄຸນນະສົມບັດພາຍໃນອາດຈະບໍ່ໄດ້ໂດດເດັ່ນຫຼາຍກວ່າຄົນອື່ນຫຼາຍ. ນັກທຸລະກິດທີ່ວ່າຕ້ອງການສ້າງຄວາມໜ້າເຊື່ອຖື, ຄວາມໃສ່ໃຈໃນການນຳສະເໜີຕົວເອງ, ທັງໃນດ້ານການແຕ່ງກາຍ, ວິທີການສື່ສານ ແລະ ການປາກົດຕົວໃນສື່ຕ່າງໆ. ຂໍ້ທີເຈັດ, ມີລາຄາທີ່ຕ້ອງຈ່າຍສະເໝີ. ຖ້າຫາກເຈົ້າຕ້ອງການທີ່ຈະເພີ່ມໂອກາດໃນການສ້າງຄວາມສຳເລັດ. ຄວາມໝາຍຂອງບົດນີ້ເຕືອນເຮົາວ່າ ຄວາມສຳເລັດບໍ່ໄດ້ມາແບບຟຣີໆ. ການຈະກ້າວໄປສູ່ຄວາມສຳເລັດທີ່ຍິ່ງໃຫຍ່ຂຶ້ນ ຍ່ອມມີການລົງທຶນ. ບໍ່ວ່າຈະເປັນເວລາ, ຄວາມພະຍາຍາມ, ເງິນທຶນ, ການແລກປ່ຽນໂອກາດ ຫຼື ແມ້ແຕ່ການຍອມຮັບກັບຄວາມສ່ຽງບາງຢ່າງ. ການຕະໜັກເຖິງລາຄາທີ່ຕ້ອງຈ່າຍ ນີ້ອາດຈະຊ່ວຍໃຫ້ເຮົານັ້ນຕຽມຕົວ ແລະ ພ້ອມທີ່ຈະລົງທຶນເພື່ອໃຫ້ໄດ້ມາຊຶ່ງສິ່ງທີ່ເຮົານັ້ນຕ້ອງການ. ຍົກຕົວຢ່າງ, ຖ້າຫາກວ່າເຈົ້າຕ້ອງການຮຽນຮູ້ທຸລະກິດຂອງຕົວເອງ, ເຈົ້າກໍຕ້ອງອາດຈະສະຫຼະເວລາສ່ວນໂຕ, ເຮັດວຽກໃຫ້ຫຼາຍຂຶ້ນໃນຊ່ວງເວລາທຳອິດ ຫຼື ນຳເງິນເກັບມາລົງທຶນ ຫຼືວ່າການລົງທຶນໃນຄວາມຮູ້ ຫຼືວ່າທັກສະໃໝ່ໆ ກໍຄືການຈ່າຍລາຄາດ້ວຍເວລາ, ເງິນໃນການຮຽນຮູ້, ແຕ່ຈະນຳໄປສູ່ໂອກາດທີ່ດີຂຶ້ນໃນອະນາຄົດ. ຂໍ້ທີແປດ, ເຈົ້າຄວນໃຊ້ເວລາ 90% ໃນການເຮັດວຽກ ແລະ ໃຊ້ເວລາ 10% ໃນການປະຊາສຳພັນ ແລະ ລາຍງານກ່ຽວກັບສິ່ງທີ່ເຈົ້ານັ້ນເຮັດ, ທັງໃນຊ່ວງກ່ອນ ແລະ ໃນລະຫວ່າງທີ່ເຈົ້າກຳລັງເຮັດວຽກ, ບໍ່ວ່າຈະເປັນຫຼັງຈາກທີ່ວ່າເຈົ້າເຮັດວຽກສຳເລັດພຽງເທົ່ານັ້ນ. ຄວາມໝາຍບົດຮຽນນີ້ເນັ້ນຢ້ຳເຖິງຄວາມສຳຄັນຂອງການສື່ສານ ແລະ ການສ້າງການຮັບຮູ້ໃນຂະບວນການເຮັດວຽກ, ບໍ່ແມ່ນພຽງແຕ່ຜົນລັບ, ແຕ່ການປະຊາສຳພັນ ຫຼືວ່າລາຍງານຄວາມຄືບໜ້າຢ່າງສະໝ່ຳສະເໝີ, ທັງກ່ອນເລີ່ມວຽກ, ລະຫວ່າງດຳເນີນວຽກ ແລະ ຫຼັງຈາກວຽກສຳເລັດ ຈະຊ່ວຍສ້າງຄວາມເຂົ້າໃຈ, ຄວາມໄວ້ວາງໃຈ ແລະ ການສະໜັບສະໜູນຈາກຜູ້ອື່ນ ຫຼືວ່າທີມອື່ນໄດ້ຫຼາຍ, ຊຶ່ງສຳຄັນບໍ່ແພ້ກັບການທີ່ວ່າລົງມືກະທຳຈິງ. ຕົວຢ່າງເຊັ່ນ, ໃນການນຳສະເໜີໂປຣເຈັກໃໝ່ໆໃນບ່ອນເຮັດວຽກ, ການເວົ້າ, ການລົມກັນກັບຫົວໜ້າ ຫຼືວ່າກັບທີມງານທີ່ກ່ຽວກັບແນວຄິດ ແລະ ແຜນງານລ່ວງໜ້າ ຈະຊ່ວຍໃຫ້ພວກເຂົາເຂົ້າໃຈ ແລະ ໃຫ້ການສະໜັບສະໜູນໄດ້ດີກວ່າການນຳສະເໜີຜົນລັບສຸດທ້າຍພຽງແຕ່ຢ່າງດຽວ. ແລະ ການເປັນຟຣີແລນ, ການອັບເດດຄວາມຄືບໜ້າຂອງງານໃຫ້ລູກຄ້າຮູ້ຮັບຊາບເປັນໄລຍະໆ ຈະຊ່ວຍສ້າງຄວາມເພິ່ງພໍໃຈໃນຄວາມເຊື່ອໝັ້ນ. ຂໍ້ທີເກົ້າ, ເຮົາມັກຈົມປັກຢູ່ກັບຄວາມຮູ້ສຶກບໍ່ດີ ເມື່ອເຮົາເຊື່ອວ່າເຮົາສົມຄວນທີ່ຈະໄດ້ຮັບບາງສິ່ງ, ແຕ່ເຮົາກັບຄວ້າມັນມາບໍ່ໄດ້. ຈົ່ງຄິດວ່າ ຖ້າຫາກວ່າກຳລັງລົງມືກະທຳສິ່ງທີ່ຖືກຕ້ອງ, ເວລາກໍຈະດູແລຄວາມສຳເລັດໃຫ້ໂຕຂອງເຈົ້າເອງ. ຄວາມໝາຍນີ້ໝາຍເຖິງ ການຈັດການກັບຄວາມຜິດຫວັງ ແລະ ຄວາມຄາດຫວັງ. ການຍຶດຕິດກັບຄວາມຮູ້ສຶກວ່າ ຂ້ອຍຄວນທີ່ຈະໄດ້ ມັກຈະນຳໄປສູ່ຄວາມທຸກເມື່ອບໍ່ໄດ້ຕາມທີ່ເຮົາຫວັງ. ສິ່ງທີ່ສຳຄັນຄືການມຸ່ງເນັ້ນໄປທີ່ການລົງມືກະທຳໃນສິ່ງທີ່ວ່າຖືກຕ້ອງ ແລະ ສະໝ່ຳສະເໝີ, ເຊື່ອໝັ້ນໃນຂະບວນການ ແລ້ວຜົນລັບທີ່ດີຈະຕາມມາເອງເມື່ອຮອດເວລາທີ່ເໝາະສົມ. ຍົກຕົວຢ່າງເຊັ່ນ, ເຈົ້າອາດຈະຮູ້ສຶກຜິດຫວັງທີ່ບໍ່ໄດ້ເລື່ອນຕຳແໜ່ງ, ທັງທີ່ເຊື່ອວ່າຕົວເອງເຮັດວຽກໜັກ ແລະ ມີຄຸນນະສົມບັດຄົບຖ້ວນ. ແທນທີ່ຈະຈົມປັກຢູ່ກັບຄວາມຮູ້ສຶກທີ່ບໍ່ດີນັ້ນ, ໃຫ້ກັບມາທົບທວນວ່າໄດ້ເຮັດສິ່ງດີທີ່ສຸດແລ້ວຫຼືບໍ່ ແລະ ຍັງຄົງພັດທະນາຕົວເອງໄປໄດ້ອີກບໍ່. ເວລາກໍຈະນຳພາໂອກາດທີ່ດີນັ້ນມາໃຫ້ເຮົາໃນທີ່ສຸດ. ຂໍ້ທີ 10 ຄົນທີ່ກ້າຫານຈະບໍ່ເວົ້າ, ພວກເຂົາຈະລົງມືກະທຳ. ຄວາມໝາຍເນັ້ນຢ້ຳໄປເຖິງການກະທຳທີ່ສຳຄັນກວ່າຄຳເວົ້າ ຫຼື ຄົນທີ່ກ້າຫານ ແລະ ມຸ່ງໝັ້ນ ຈະບໍ່ມົວແຕ່ເວົ້າເຖິງແຜນການ ຫຼືວ່າຄວາມຝັນ, ແຕ່ຈະລົງມືກະທຳຈິງ, ສະແດງໃຫ້ເຫັນດ້ວຍຜົນລັບຫຼາຍກວ່າພຽງແຕ່ຄຳເວົ້າ. ຕົວຢ່າງ, ແທນທີ່ຈະເວົ້າວ່າຈະຫຼຸດນ້ຳໜັກ, ເຈົ້າກໍຄວນທີ່ຈະເລີ່ມອອກກຳລັງກາຍ ແລະ ຄວບຄຸມອາຫານ. ຫຼືວ່າແທນທີ່ຈະເລີ່ມຕົ້ນທຸລະກິດ, ກໍລົງມືສຶກສາຫາຂໍ້ມູນ, ວາງແຜນ ແລະ ເລີ່ມດຳເນີນການຈິງ. ຂໍ້ທີ 11 ເຈົ້າຈະຕ້ອງບໍ່ຮູ້ສຶກສິ້ນຫວັງ. ຖ້າເຈົ້ານັ້ນຢືນຢັດສະແດງເຖິງຄວາມມີວິໄນ ແລະ ຄວາມກ້າຫານ, ຍັງພະຍາຍາມຕໍ່ສູ້ຄັ້ງແລ້ວຄັ້ງເລົ່າ, ແມ້ນຈະຕ້ອງຜະເຊີນໜ້າກັບຄວາມລົ້ມເຫຼວກໍຕາມ. ຄວາມໝາຍຂອງບົດນີ້ໝາຍເຖິງ ຄວາມບໍ່ຍອມແພ້ ຫຼື ການລົ້ມແລ້ວລຸກ. ຄວາມສຳເລັດບໍ່ໄດ້ມາຈາກການທີ່ວ່າບໍ່ເຄີຍລົ້ມເຫຼວ, ແຕ່ມັນມາຈາກການທີ່ແມ້ນວ່າຈະລົ້ມເຫຼວກໍຍັງຄົງມີວິໄນ, ມີຄວາມກ້າຫານ ແລະ ພະຍາຍາມຕໍ່ໄປເລື້ອຍໆ. ບໍ່ຍອມແພ້ຕໍ່ອຸປະສັກ. ຍົກຕົວຢ່າງ, ນັກວິທະຍາສາດຫຼາຍຄົນຕ້ອງທຳການທົດລອງນັບຮ້ອຍຄັ້ງ, ພັນຄັ້ງ ກວ່າທີ່ຈະຄົ້ນພົບສິ່ງທີ່ຕ້ອງການ, ເຊັ່ນ ເອດິສັນກັບການປະດິດຫຼອດໄຟ. ນັກທຸລະກິດຈຳນວນຫຼາຍຕ້ອງຜ່ານຄວາມລົ້ມເຫຼວໃນທຸລະກິດໃນຊ່ວງທຳອິດ ກ່ອນຈະປະສົບຄວາມສຳເລັດໃນທຸລະກິດຖັດມາ. ຂໍ້ທີ 12 ເຈົ້າມີຄຸນຄ່າຫຼາຍກວ່າທີ່ເຈົ້າຄິດ. ຖ້າເຈົ້າເຊື່ອເລື່ອງນີ້, ມັນກໍຈະເກີດຂຶ້ນເປັນຄວາມຈິງ. ຄວາມໝາຍກໍຄືພະລັງຂອງຄວາມເຊື່ອໝັ້ນໃນຕົວເອງ ແລະ mindset. ການທີ່ເຮົາຈະປະສົບຄວາມສຳເລັດໄດ້ນັ້ນ, ຕ້ອງມີການເລີ່ມຕົ້ນຈາກຄວາມເຊື່ອໝັ້ນໃນສັກກະຍະພາບ ແລະ ຄວາມສາມາດຂອງຕົວເອງ. ຖ້າຫາກວ່າບໍ່ເຊື່ອວ່າຕົວເອງມີຄຸນຄ່າ ຫຼື ບໍ່ເຊື່ອວ່າຈະກະທຳໄດ້, ຄວາມສຳເລັດກໍຈະບໍ່ເກີດຂຶ້ນ. ແຕ່ຖ້າຫາກວ່າເຮົາເຊື່ອໝັ້ນ, ພະລັງກາຍໃນ ຫຼືວ່າພະລັງພາຍໃນຂອງເຮົາ ຈະຜັກດັນໃຫ້ເຮົາລົງມືກະທຳຈົນກວ່າຈະບັນລຸເປົ້າໝາຍໄດ້ຢ່າງແທ້ຈິງ. ຕົວຢ່າງ, ຖ້າຫາກວ່າ ເຈົ້າເຊື່ອວ່າຕົວເອງສາມາດຮຽນຮູ້ທັກສະໃໝ່ໆທີ່ຢາກໄດ້, ເຈົ້າກໍຈະມີແຮງຈູງໃຈທີ່ຈະພະຍາຍາມຝຶກຝົນຈົນກະທຳໄດ້ຈິງ. ຖ້າຫາກເຈົ້າເຊື່ອວ່າຕົວເອງຄູ່ຄວນກັບຄວາມສຳເລັດທາງດ້ານການເງິນ, ເຈົ້າກໍຈະເລີ່ມວາງແຜນ ແລະ ລົງມືສ້າງຄວາມມັ່ງຄັ່ງຢ່າງຈິງຈັງ. ແລະ ຂໍ້ທີ 13 ຖ້າເຈົ້າບໍ່ຮູ້ຫຍັງ ຢ່າເວົ້າ. ຄວາມງຽບມີຄ່າດັ່ງທອງຄຳ. ການຫຼີກລ່ຽງທີ່ຈະບໍ່ເວົ້າດີກວ່າການເວົ້າໃນເລື່ອງທີ່ວ່າໄຮ້ສາລະ. ຄວາມໝາຍບົດນີ້ເນັ້ນຢ້ຳເຖິງສະຕິປັນຍາໃນການສື່ສານ ແລະ ຄວາມສຳຄັນຂອງຄວາມງຽບ. ການເວົ້າໂດຍບໍ່ຮູ້ຄວາມຈິງ ຫຼືວ່າການເວົ້າທີ່ເປັນເລື່ອງໄຮ້ສາລະ ອາດຈະສ້າງຄວາມເສຍຫາຍໃຫ້ກັບພາບລັກ ແລະ ຄວາມໜ້າເຊື່ອຖື. ການເລືອກທີ່ຈະງຽບເມື່ອບໍ່ແນ່ໃຈ, ບໍ່ໝັ້ນໃຈ ຫຼື ບໍ່ມີຂໍ້ມູນທີ່ວ່າຖືກຕ້ອງ ເປັນການສະແດງອອກເຖິງຄວາມສະຫຼາດ ແລະ ຮອບຄອບ. ຍົກຕົວຢ່າງ, ໃນການປະຊຸມ, ຖ້າຫາກວ່າມີປະເດັນທີ່ເຈົ້າບໍ່ຊ່ຽວຊານ, ການຮັບຟັງ ຫຼືວ່າການຮຽນຮູ້ຈາກຜູ້ອື່ນ ດີກວ່າການສະແດງຄວາມຄິດເຫັນທີ່ບໍ່ຖືກຕ້ອງອອກໄປ. ໃນສະຖານະການທີ່ວ່າເຕັມໄປດ້ວຍອາລົມ, ການເລືອກທີ່ຈະງຽບ ແລະ ຄິດໄຕ່ຕອງກ່ອນທີ່ຈະເວົ້າ ຈະຊ່ວຍປ້ອງກັນຄວາມຂັດແຍ່ງທີ່ວ່າບໍ່ຈຳເປັນ. ຂໍ້ທີ 14 ຖ້າຫາກວ່າຈຳເປັນຈະຕ້ອງຈ້າງຜູ້ຊ່ຽວຊານ, ຢ່າຄິດຫຼາຍ ຫຼືວ່າຢ່າຕະໜັກກັບເລື່ອງເຫຼົ່ານີ້, ເພາະຖ້າຫາກວ່າບໍ່ກະທຳ ອາດຈະເກີດຜົນເສຍຫາຍກັບວຽກງານຂອງເຈົ້າຫຼາຍກວ່າລາຄາທີ່ຈະຈ້າງຫຼາຍເທົ່າ. ຄວາມໝາຍຂອງບົດຮຽນບົດນີ້ໄດ້ສອນເລື່ອງການລົງທຶນໃນຄວາມຊ່ຽວຊານ. ບາງຄັ້ງການພະຍາຍາມກະທຳທຸກສິ່ງທຸກຢ່າງດ້ວຍຕົນເອງ ເພື່ອປະຢັດຄ່າໃຊ້ຈ່າຍ ອາດຈະນຳໄປສູ່ຜົນລັບທີ່ວ່າດິ່ງລົງເຫວ ຫຼື ຄວາມເສຍຫາຍທີ່ໃຫຍ່ກວ່າ. ການຍອມຈ່າຍເພື່ອຈ້າງຜູ້ຊ່ຽວຊານທີ່ມີຄວາມຮູ້ ແລະ ປະສົບການ ຈະຊ່ວຍໃຫ້ວຽກງານມີປະສິດທິພາບຫຼາຍຂຶ້ນ, ຫຼຸດຄວາມສ່ຽງ ແລະ ປ້ອງກັນຄວາມເສຍຫາຍທີ່ອາດຈະເກີດຂຶ້ນໄດ້. ຍົກຕົວຢ່າງເຊັ່ນ, ຖ້າເຈົ້າກຳລັງຈະຊື້ບ້ານ, ຊື້ເຮືອນ, ການຈ້າງທະນາຍຄວາມ ຫຼືວ່າຜູ້ຊ່ຽວຊານດ້ານອະສັງຫາລິມະຊັບ ມາກວດສອບສັນຍາ ແລະ ເອກະສານ ຈະຊ່ວຍໃຫ້ເຈົ້ານັ້ນໝັ້ນໃຈວ່າບໍ່ມີບັນຫາທີ່ວ່າເຊື່ອງຢູ່, ດີກວ່າການທີ່ຈະພະຍາຍາມກະທຳເອງ ແລ້ວມາພົບບັນຫາໃຫຍ່ໃນພາຍຫຼັງ. ຫຼືວ່າການເຮັດບັນຊີ ຫຼືວ່າກະທຳບັນຊີສຳລັບທຸລະກິດ. ການຈ້າງນັກບັນຊີມືອາຊີບ ຈະຊ່ວຍໃຫ້ການເງິນຂອງເຈົ້າເປັນລະບຽບ ແລະ ຖືກຕ້ອງຕາມກົດໝາຍ, ດີກວ່າທີ່ວ່າຈະຕ້ອງກະທຳເອງ ແລ້ວອາດຈະເກີດຂໍ້ຜິດພາດທີ່ນຳໄປສູ່ຄ່າປັບ ຫຼືວ່າຄ່າເສຍຫາຍຕ່າງໆ. ແລະ ຂໍ້ສຸດທ້າຍ, ຂໍ້ທີ 15 ສຸຂະພາບທີ່ດີສຳຄັນທີ່ສຸດ. ຖ້າຫາກເຈົ້າສະສົມເງິນມາ ແຕ່ບໍ່ມີສຸຂະພາບທີ່ດີ ກໍຄົງຈະບໍ່ມີຄວາມໝາຍ. ຄວາມໝາຍບົດນີ້ໄດ້ຕອກຢ້ຳເຖິງຄຸນຄ່າສູງສຸດຂອງສຸຂະພາບ. ບໍ່ວ່າເຈົ້າຈະລວຍສ່ຳໃດ, ມີຊັບສິນຫຼາຍເທົ່າໃດກໍຕາມ, ແຕ່ຖ້າຫາກວ່າສຸຂະພາບບໍ່ດີ, ກໍບໍ່ສາມາດທີ່ຈະໃຊ້ເງິນເຫຼົ່ານັ້ນເພື່ອມີຄວາມສຸກ ຫຼື ກະທຳສິ່ງທີ່ຢາກກະທຳໄດ້ເລີຍ. ສຸຂະພາບທີ່ດີຈຶ່ງເປັນຮາກຖານທີ່ສຳຄັນທີ່ສຸດຂອງຊີວິດທີ່ດີ ແລະ ມີຄວາມສຸກ. ຍົກຕົວຢ່າງເຊັ່ນ, ຄົນທີ່ມີເງິນທອງຫຼາຍ ແຕ່ຕ້ອງເຂົ້າຮັບການຮັກສາຕົວເອງໃນໂຮງໝໍຢູ່ຕະຫຼອດເວລາ, ກໍບໍ່ສາມາດທີ່ຈະເດີນທາງທ່ອງທ່ຽວ ຫຼືວ່າໃຊ້ຊີວິດໄດ້ຢ່າງເຕັມທີ່. ການລົງທຶນໃນສຸຂະພາບ ເຊັ່ນ ການອອກກຳລັງກາຍ, ການເລືອກຮັບປະທານອາຫານທີ່ດີ ແລະ ການພັກຜ່ອນຢ່າງພຽງພໍ, ຈຶ່ງເປັນການລົງທຶນທີ່ຄຸ້ມຄ່າທີ່ສຸດໃນໄລຍະຍາວ. ແລະ ທາງຊ່ອງ The Talk Podcast ເຮົາກໍຫວັງວ່າຄຳອະທິບາຍ ຫຼືວ່າຕົວຢ່າງ ຫຼືວ່າບົດຮຽນທີ່ໄດ້ຈາກໜັງສືທີ່ມີຊື່ວ່າ ລວຍກ່ອນອາຍຸ 40 ກໍຈະໃຫ້ທຸກຄົນໄດ້ເຂົ້າໃຈຄວາມໝາຍ ແລະ ເປັນແນວທາງໃນການໃຊ້ຊີວິດສຳລັບທຸກໆຄົນທີ່ເຂົ້າມາຮັບຟັງເນາະ. ເຮົາເອງກະເປັນຄົນທີ່ວ່າເລີ່ມທຳ ເລີ່ມເຮັດ YouTube ເພື່ອພັດທະນາຊີວິດຕົນເອງ ແລ້ວກະຈະພັດທະນາໄປພ້ອມໆກັນກັບທຸກຄົນ. ແລ້ວຖ້າຫາກວ່າເນື້ອຫາໃນຊ່ອງຂອງເຮົາ ໃນຄລິບຂອງເຮົາມີປະໂຫຍດ ກະຢາກໃຫ້ທຸກຄົນກົດໄລ້ກົດແຊ ເພື່ອເປັນກຳລັງໃຈໃຫ້ເຮົາແດ່ ເພື່ອຈະໄດ້ມີກຳລັງໃຈໃນການທຳຄລິບ ຫຼືວ່າເຮັດຄລິບຕໍ່ໄປນະ. ສຳລັບ EP 10 ນີ້ກໍຕ້ອງຂໍຂອບໃຈທຸກຄົນທີ່ວ່າເຂົ້າມາຮັບຟັງຮັບຊົມໃນທຸກໆຄົນ ແລ້ວເຮົາມາເຈີກັນໃໝ່ໃນ EP ຕໍ່ໄປ. ແຕ່ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມ ເພື່ອຈະບໍ່ພາດຄລິບ ຫຼືວ່າເນື້ອຫາດີໆ ທີ່ເຮົາຈະນຳມາຝາກທຸກໆຄົນ. ສຳລັບ EP ນີ້ ເຈີກັນໃໝ່ EP ໜ້າ. ຂໍຂອບໃຈ.